ກຽມການຄິດໄລ່ນຳກັນອີກເດີເນາະ. ຕົວນີ້ຈະເປັນການຄິດໄລ່ຄຳຕອບ ແລະ ການຄູນເນາະ. ມາເບິ່ງຕົວນີ້ ເຮົາຈະມີຄຳຕອບເນາະ ແລ້ວກໍຈະມີການຄູນຢູ່ນີ້ນຳກັນ ເຫັນບໍ່? ອາດຈະຄືຕົວນີ້ຈະເປັນການຄູນ 4 ຄູນ 4 ແລ້ວຕົວນີ້ຈະເປັນຄຳຕອບ. ວິທີຫຼິ້ນງ່າຍໆເນາະ ນາຍຄູຈະເປັນຜູ້ເວົ້າການຄູນ ແລ້ວນາຍຄູຈະເອົາຄຳຕອບເບີຍໄວ້ແບບນີ້ ແລ້ວເວລານາຍຄູເວົ້າບາງຄູນປຶບ ຄຳຕອບອອກເທົ່າໃດ ແລ້ວນັກຮຽນເພິ່ນຈະໄດ້ຍາດກັນແບບນີ້ເນາະ. ງ່າຍໆ ຄືນາຍຄູຊິມາຫຼິ້ນຕົວຢ່າງໃຫ້ເບິ່ງເລີຍເດີ. ໂອເຄ ປັງຊຶ ປັງຊີເດີ ປັງຊີເດີ. ສີ່ສີ່ 16. ໂອເຄ ໄດ້ແລ້ວ ໄດ້ແລ້ວ ເຢ ເຢ ເອົາໄວ້ ອີກ ສີ່ເກົ້າ ສີ່ເກົ້າ 32. ສີ່ເກົ້າ ບໍ່ຖືກ ບໍ່ຖືກ ນີ້ ສີ່ສອງ ສີ່ສອງແປດ ຈອກແລ້ວ ສີ່ສີ່ ບໍ່ມີແລ້ວ ບໍ່ມີແລ້ວ ສີ່ຫົກ ສີ່ຫົກ 24 ໄດ້ສາມແລ້ວ ໄດ້ສາມແລ້ວ ສີ່ແປດ 32 ໂອ້ ສາມແລ້ວ ໂອ້ ໄດ້ຫຼາຍເລີຍ ສີ່ເຈັດ ສີ່ເຈັດ 28. ສີ່ຫ້າ ສີ່ໜຶ່ງ ສີ່ ລະວັງເດີ ສຸດທ້າຍ ລະວັງເດີ ສຸດທ້າຍ ລະວັງເດີ ຂ້ອຍເວົ້າຜິດເຂົ້າໃຈເດີ ສີ່ສີ່ ສີ່ຫົກ ບໍ່ແມ່ນ ສີ່ສາມ ສີ່ສາມ ເຢ ຊະນະບໍ່ໄດ້ຄືກັນເດີ ດຽວມານັບເບິ່ງມື້ນີ້ ໂອ້ ຂ້ອຍໄດ້ສາມ ຄູແດງໄດ້ຕັ້ງວ່າຫ້າ ສະແດງວ່າຄູແດງເປັນຜູ້ຊະນະ ຊະນະ.